ເຫັດອັນອອຍສເຕີ ແຕ່ວ່າພາສາລາວບໍ່ຮູ້ວ່າເປັນເຫັດຫຍັງເນາະ. ອັນນີ້ເຮົາຊິໄດ້ມາຕັດເປັນແຜ່ນໃຫຍ່ໆ ເພື່ອຊິໄດ້ໄປອັນເຮັດ ມື້ນີ້ເຂົາເອີ້ນວ່າເຫັດຫຍັງເກາະ ໝໍ້ດາດ ໝໍ້ຈຸ່ມ ຫຼືວ່າຮາດພາດເນາະ. ມື້ນີ້ເນາະ ມື້ນີ້ຊິໄດ້ພາອ້າຍພານ້ອງມາກິນຮາດພາດກັນເນາະ. ວິທີຕັດຜັກຂອງພໍ່ເຖົ້າໂຄໂລ ຊິຕັດແບບນີ້ອ້າຍນ້ອງ ແລະອາດຈະຕັດບໍ່ຄືໝູ່ປານໃດເນາະ. ໂອເຄ ຕົວນີ້ເກັບນີ້ໄວ້ກ່ອນ. ພໍ່ເຖົ້າໂຄໂລຈະຕັດຜັກນີ້ ຈະຕັດເປັນແບບນີ້ເນາະ. ຕັດຜັກເປັນແບບເປັນປ່ຽງ ເປັນປ່ຽງແບບນີ້ ເປ ມັນຄ້າຍໆຄືກັບແບບວ່າ ເປັນຄ້າຍໆຄືກັບໜັງໝູເນາະ. ເວລາ ຫຼືວ່າເຮົາຊິຈຸ່ມ ຫຼືວ່າເຮົາຊິດາດ ແລ້ວເຮົາຈະຕັດແບບນີ້ມັນຈະງາມ. ວິທີເຮັດນ້ຳຕົ້ມອ້າຍນ້ອງ ມັນມີເບລີບ ແລ້ວກະຂີງ ແລ້ວກະມີໂສມຢູ່ສອງຫົວເນາະ ແລ້ວກະຊິມີເຫັດຫອມ ເຫັດຫອມພໍ່ເຖົ້າໂຄໂລຫຼາຍຢູ່ແລ້ວ ແຕ່ວ່າມັນເປັນຊະນິດແບບຊະນິດສົດ ແລ້ວກະມີຂີງ ແລ້ວກະຜັກແປ້ນເນາະ ແລ້ວກະໃນແດງໆ ທີ່ວ່າຄົນຈີນເຂົາມັກໃຊ້ ມັນເປັນສະໄຕຄົນຈີນ ຂອງຄົນອັນພວກໂກເຣຍເຂົາມັກກິນ. ໂອເຄ ແຕ່ວ່າຂາດບໍ່ໄດ້ຢ່າງໜຶ່ງ ເປັນຄືນ້ຳມັນງາ ທີ່ວ່າມື້ນີ້ຊິໄດ້ມາເຮັດອັນໝໍ້ດາດ ຫຼືວ່າໝໍ້ຮ້ອນ ໝໍ້ກົດ ໝໍ້ເດືອດ ຫຍັງກະແລ້ວແຕ່ເຮົາຊິເອີ້ນເນາະ. ບາດນີ້ເຮົາຊິເອົານ້ຳມັນງາຢອດລົງເນາະ ອ້າຍນ້ອງເນາະ. ເອົານ້ຳມັນງາບີບລົງໜ້ອຍໜຶ່ງ ພໍດີລະ ສຳນຽງຫອມ ຫອມຢ່າງສະໃຈເລີຍ. ໂອເຄ ອັນນີ້ມັນຊິເປັນເຫຼົ້າຈີນເນາະ ເຮົາຊິມາໃສ່ຊຸບນີ້ ເພາະວ່າເລື່ອງຊຸບນີ້ເຮົາຕ້ອງມີເຫຼົ້າຈີນເນາະ ອ້າຍນ້ອງເນາະ ເຮົາຕ້ອງໃສ່ເຫຼົ້າຈີນໜ້ອຍໜຶ່ງ. ມາເດີ ມາກິນນຳກັນເດີນ້ອງເດີ. ມາອ້າຍນ້ອງມາ ມາກິນເຂົ້ານຳກັນ. ມື້ນີ້ມາກິນອັນຈຸ່ມຊີ້ນເຖົ້າໂຄລໄດ້ເຮັດອັນໝໍ້ຈຸ່ມ ບໍ່ແມ່ນໝໍ້ດາດເນາະ ໝໍ້ຈຸ່ມ ຫຼືວ່າຮາກພາດ ຫຼືວ່າແບບອັນກິນແບບອາກາດໜາວກຳລັງເລີ່ມເຂົ້າມາແລ້ວເນາະ. ຊິມີເຫັດ ມີຜັກຕັງໂອອ້າຍນ້ອງ ແລ້ວກໍມີເຫັດໂຕທີ່ພໍ່ເຖົ້າໂຄລຊອຍ ຄ້າຍໆຄືມັນເປັນນາງງູນີ້ເອົາລົງເນາະ. ແລ້ວເຮົາຈະມີຫຍັງຕໍ່ໄປ? ເຮົາຈະມີ ໂອເຄ ມັນຈະອາດຈະບໍ່ເຫັນເບິດ ມັນຊິມີເນື້ອຂາລາຍ ແລ້ວກະລູກຊີ້ນປາ ແລ້ວກະເຕົ້າຫູ້ ປາໝຶກ ອັນກຸ້ງນຳກັນ. ມາ ອ້າຍນ້ອງມາ ມາກິນນຳກັນ ຂອງແຊບໆນີ້. ເບິ່ງສ່ຳນີ້ກໍໄດ້ ເຮົາເຫັນສ່ຳນີ້ແລ້ວ ເຮົາມາກິນນຳກັນວ່າມັນຊິແຊບຂະໜາດໃດ. ແຕ່ພວກເຮົາກໍຍັງບໍ່ໄດ້ກິນດອກ ແຕ່ວ່າ ໂອ້ໂຫ ນ້ຳມັນຮ້ອນເດືອດປຶ້ມໆ. ອັນນີ້ກໍເປັນຜັກຕັງໂອເນາະ ຜັກຕັງໂອນີ້ຊິເຮັດໃຫ້ມັນກິ່ນຫອມ. ມັນຊິມີເຄື່ອງຫອມຢູ່ນີ້ ແລະ ເຫັດຫອມຂອງເຮົານີ້ ເຫັດຫອມ ແຕ່ວ່າມັນເປັນຊະນິດແບບວ່າເປັນຊະນິດປຽກ ບໍ່ແມ່ນຊະນິດແຫ້ງເນາະ. ເຮົາຈະເອົາລົງໄປເລີຍ. ແລະ ອັນນີ້ເຫັດ ອັນນີ້ເຂົາຊິເອີ້ນເຫັດຂາວ ແບບໃດແບບໜຶ່ງ. ພໍ່ເຖົ້າໂຄລກໍບໍ່ຮູ້ດອກວ່າມັນເປັນເຫັດຫຍັງ ບໍ່ຈັກຊື່ມັນ ແຕ່ວ່າເຫັນມັນກິນແລ້ວກໍເລີຍກິນ. ຖ້າຜູ້ໃດຮູ້ກໍບອກແດ່ເດີ. ມາ ມາ ມາກິນມານຳກັນນະ ອ້າຍນ້ອງມາ ມາແຊບໆ ແຊບໆ ແຊບໆ ຢູ່ບາດ. ໂອ້ ຄັກໆ ຄັກຫຼາຍ ຄັກຫຼາຍ. ຂໍຍົກກ້ອງຂຶ້ນໄປໜ້ອຍໜຶ່ງເນາະ. ໂອເຄ ປະມານນີ້ໄດ້ລະ. ແລ້ວບາດນີ້ພໍ່ເຖົ້າໂຄລກໍຊິໄດ້ເອົາ ເບິ່ງ ເອົາຊີ້ນຂາລາຍມາ. ອັນນີ້ເປັນຊີ້ນຂາລາຍ ຖ້າພາສາລາວບອກວ່າຊີ້ນເນາະ ແຕ່ວ່າບໍ່ແມ່ນເນື້ອໄດ໋ ຊີ້ນ ແຕ່ວ່າຊີ້ນເປັນຊີ້ນງົວ. ແຕ່ຊີ້ນຄວາຍຢູ່ເມກາບໍ່ທັນມີຊີ້ນຄວາຍ ແຕ່ຊີ້ນຄວາຍມີຢູ່ເມກາ ແຕ່ວ່າຄວາຍເມການີ້ອາດຈະແພງກວ່າງົວອ້າຍນ້ອງ. ອັນນີ້ເວົ້າແທ້ ບໍ່ແມ່ນເວົ້າເອົາ. ແຕ່ວ່າຫາກິນໄດ້ບໍ່ ໄດ້ ແຕ່ວ່າຄວາຍຫັ້ນນະ ມັນຈະຢູ່ເມືອງໜາວ ບໍ່ໄດ້ຢູ່ເມືອງຮ້ອນ. ເພາະວ່າສະເພາະຊີ້ນງົວນີ້ຊິຢູ່ແຕ່ເມືອງໜາວ ໂອເຄ. ແຕ່ວ່າເນື້ອ ແຕ່ວ່າຊີ້ນຄວາຍມັນຊິຢູ່ແຖວອັນ ຊາວດາໂກຕາ ນອດດາໂກຕາ ຫຼືວ່າມິນນີໂຊຕາ ແລ້ວກະກັບວິສຄອນຊິນ ໄອໂອວາ ພວກແຖວໆພວກນີ້ ມັນຈະມີຄວາຍເນາະ ເຂົາເອີ້ນວ່າພັບບັບຟາໂລ ໂອເຄ. ແຕ່ເນື້ອໂຕນັ້ນຊິແພງກວ່າໂຕນີ້ອີກ ຖືກເລີຍ ທຸກເລື່ອງເລີຍແຫຼະ. ບາດນີ້ຄວາຍບ້ານເຮົານີ້ ແປວ່າຄົນໄທນີ້ເຂົາຈະບໍ່ກິນເນາະ ຄັນເຂົາກໍບໍ່ຮູ້ເປັນຫຍັງ ເຂົາກໍບໍ່ກິນ ແບບວ່າເຂົາບໍ່ນິຍົມໃຊ້ວ່າຊັ້ນຊະ. ແຕ່ວ່າບໍ່ແມ່ນຄົນລາວເດ້ ຂໍແຕ່ວ່າມັນເປັນເລື່ອງທີ່ແບບລ້ຽງຮ່າງກາຍ ຫຼືວ່າເລື່ອງຊີວິດ ກິນໄດ້ເບິດ. ມາອ້າຍນ້ອງມາ ຈຸ່ມໆ ຈັກບາດ ເຫັນບໍ່ ອອກສຳລາສຳລາໜ້ອຍໜຶ່ງເນາະ. ແຕ່ວ່າແຈ່ວພໍ່ເຖົ້າໂຄລກໍມີແລ້ວລະ ແຈ່ວສົ້ມ ແຈ່ວຂົມ ແຈ່ວຫວານ ແຈ່ວຂີງ ຍັງຢູ່ໃນນີ້ ອ້າຍນ້ອງເອີຍ. ໂອເຄ ມາ ມາກິນນຳກັນ ຊິກິນໃຫ້ເບິ່ງຈັກຄຳສອງຄຳເນາະ. ແຕ່ວ່າເຮົາຈະຈຸ່ມອັນສຸກຫຼາຍມັນກໍແຂງ ເອົາແບບວ່າງ່າຍໆ ເບົາໆ ເນາະ. ເຂົ້າທ່າອ້າຍນ້ອງ. ແຊບໆໆໆ ແຕ່ວ່າເຜັດໄດ້ເລື່ອງ. ເລື່ອງຮ້ອນບໍ່ໃຫ້ເວົ້າ ເລື່ອງຮ້ອນນີ້ແປວ່າດາກປາກເປັບເລີຍ. ປາອອກດາດລີ້ນເລີຍ ອ້າຍນ້ອງ. ເຫັນມາເລີຍ ເຫັນມາ ເຫັນມາ. ບໍ່ຮູ້ວ່າເຮັດຫຍັງເນາະ ອ້າຍນ້ອງເນາະ. ມັນຊິຫຍາບໆ ມັນຊິເປັນໜຽວໆ ຄືກັບໜັງໝູເນາະ ຄືໜັງໝູສາມຊັ້ນ ອ້າຍນ້ອງ. ແຕ່ວ່າ ໂອ້ ແຊບຂະໜາດ. ເປັນຫາຮັກບາດ ຫາຮັກບາດແລ້ວມັນຕຸງເຫັນ ມັນກິນກັບຕີນເຫັດປວກ ອ້າຍນ້ອງ. ແຊບ ພໍ່ເຖົ້າກັບເຖົ້າ ບໍ່ເຄີຍກິນດອກ ຄັ້ງແລກເຮັດໃຫ້. ຮ້ອນຂະໜາດ ແຊບເລະເນາະ. ຖ້າເຫັນແລ້ວຫັ້ນນະ ຖ້າຢູ່ເຮືອນ ຖ້າຄິດຢາກໄປຊື້ມາເຮັດ ໃນຕະຫຼາດເພິ່ນມີຂາຍ ເອົາມາລອງເຮັດກິນຄືພໍ່ເຖົ້າເດີ ອ້າຍນ້ອງເດີ. ໂອ້ ຄັກອີ່ຫຼີອັນເນາະ. ແຕ່ວ່າພໍ່ເຖົ້າໂຄໂລກໍຊິຂໍເບິ່ງເອົາກຸ້ງໂຕໜຶ່ງ ກຸ້ງໂຕໃຫຍ່ໆອັນໜຶ່ງ. ແຕ່ວ່າກິນໄປກິນມາກະແຊບເຂົ້າມັນເຂົ້ານະ ອ້າຍນ້ອງເນາະ. ແຕ່ວ່າເຮັດແນວໃດລະ ມີມື້ໜຶ່ງ ຫຼືວ່າຖ້າວ່າຜູ້ຮັກແພງໃກ້ໄກ ເຮົາກໍຊິໄດ້ກິນຮ່ວມກັນເນາະ ອ້າຍນ້ອງ ເຮັດຮ່ວມກັນກິນແຊບໆຈັກບາດ. ໂອເຄ ຖ້າມີຫຍັງກໍຊິກິນເຜື່ອດອກ. ແຕ່ ລ້ວກໍຂໍຂອບອົກຂອບໃຈຕິດຕາມເຖົ້າໂຄໂລ ບໍ່ວ່າຈະຢູ່ບ່ອນໃດທີ່ໃດ ເຮົາຄິດຖືວ່າເປັນພີ່ເປັນນ້ອງເນາະ ໃຫ້ອຸດໜູນ ຫຼືວ່າໃຫ້ກຳລັງໃຈ ແຄ່ໃຫ້ກຳລັງໃຈພໍ່ເຖົ້າໂຄໂລກໍດີໃຈລະ. ແຄ່ເບິ່ງ ບໍ່ຈຳເປັນວ່າຍົກໂປ້ມືໃຫ້ ກົດ Subscribe ກົດຫັ້ນກົດນີ້. ຄຳວ່າບໍ່ຢາກກົດກໍບໍ່ໄດ້ເປັນຫຍັງ ຂໍແຕ່ໃຫ້ນຳເບິ່ງຊື່ໆ ກໍມີກຳລັງໃຈລະ. ເພາະວ່າພໍ່ເຖົ້າເຮັດກໍເຮັດໄປກໍເພື່ອໃຫ້ເອື້ອຍນ້ອງໄດ້ເຫັນຮູບພາບຕົວເອງເນາະ ອ້າຍນ້ອງເນາະ. ເດ ມາກິນນຳກັນມາ. ໂອເຄ ແຊບອີ່ຫຼີເດ້. ດຽວເຮັດເບິ່ງ ອັນໜຶ່ງ ພໍ່ເຖົ້າໂຄໂລໄປເອົາອັນໜຶ່ງມາ. ອ່ະ ມາແລ້ວອ້າຍນ້ອງ. ອັນນີ້ແປວ່າຈອກວາຍຂອງພໍ່ເຖົ້າໂຄໂລເດີ ຊິຕ່າງໝູ່ເດີ. ຈອກວາຍເພິ່ນ ຜູ້ທີ່ເພິ່ນກິນຫັ້ນ ມັນຊິກົ້ນຍາວໆແຫຼມໆ ແຕ່ວ່າພໍ່ເຖົ້າໂຄໂລຊິກິນຈອກວາຍແບບນີ້ເນາະ. ອ່ະ ແບບວ່າແບບສຸກເສີນ ຫຼືວ່າແບບທີ່ແບບວ່າແບບກັນເອງກັນເອງ. ວາຍກໍຍັງເຫຼືອແຕ່ເທົ່ານີ້ລະ ເພາະວ່າພໍ່ເຖົ້າໂຄໂລກໍກິນນຳແດ່ລະ. ອ່ະ ເພາະວ່າອັນນີ້ມັນເປັນຂອງແກ້ມ. ລອງເບິ່ງ. ໂອເຄ ອ່ະ ມາອ້າຍນ້ອງມາ ມາຢູ່ມາກິນນຳກັນ. ມັນກໍຄັກໆໆ ພີ່ນ້ອງຄັບ. ມາເດີ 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 ມາເດີ. ແຕ່ວ່າ ໂອ້ ຄັກອີ່ຫຼີໄດ໋ ຄັກອີ່ຫຼີໄດ໋. ແຕ່ວ່າຍັງບໍ່ຮູ້ວ່າແມ່ນຫຍັງ ມັນຊິເປັນແມ່ນຫຍັງເນາະ. ແມ່ນລູກຊີ້ນກຸ້ງຂອງພໍ່ເຖົ້າໂຄໂລໃສ່ລະ. ອັນນີ້ກຸ້ງກໍມາແລ້ວ ໂອເຄ. ຄີບກໍບໍ່ເປັນແລ້ວນີ້ ເຫັນບໍ່ ກຸ້ງ. ມາໃຫ້ນ້ອງກິນກຸ້ງຈັກບາດ. ແຕ່ວ່າມັນຍັງຮ້ອນ ຍັງຈັບບໍ່ໄດ້ ຊິຂໍຈຸ່ມອັນກິນອັນຊີ້ນຂາລາຍກ່ອນເນາະ. ຊີ້ນຂາລາຍພໍ່ເຖົ້າໂຄໂລໄວ້ຢູ່ແຈນີ້. ອັນເອື້ອຍໆນ້ອງໆປ້າລຸງບໍ່ທັນເຫັນດອກ ແຕ່ວ່າຊິຄີບມາໃຫ້ເບິ່ງ. ແຕ່ວ່າຊີ້ນອັນນີ້ນະ ຊີ້ນຂາລາຍນີ້ ແຕ່ວ່າເພິ່ນບໍ່ໃຫ້ເຮັດສຸກຫຼາຍ. ຖ້າສຸກຫຼາຍແລ້ວມັນຊິຫຍາບ. ລາວເຮັດພໍອອກເປັນສຳລາ ອອກສີພິງໆໜ້ອຍໜຶ່ງເນາະ. ອອກສີພິງໆ ແລ້ວເຮົາກໍຊິມາຈ້ຳແຈ່ວຂົມບໍ່ ຫຼືວ່າແຈ່ວຂີງ ແຈ່ວເຜັດ ແຈ່ວຫຍັງ ກໍແຊບທຸກຄົນ. ໂອເຄ ຄັກຫຼາຍ. ຊີ້ນຂາລາຍກໍຈະອ່ອນ ມັນຈະອ່ອນ ມັນຈະນຸ້ມ. ແປວ່າອັນນີ້ຈະກິນກັບແຈ່ວບີກໍໄດ້ດ້ວຍເນາະ. ຖ້າວ່າຜູ້ໃດມັກແຈ່ວບີກໍເຮັດແຈ່ວບີ, ຜູ້ໃດມັກແຈ່ວຫວານກໍເຮັດແຈ່ວຫວານ. ຕົວນີ້ມັນກໍຂຶ້ນກັບອັນຜູ້ທີ່ອັນມັກເລື່ອງນ້ຳແຈ່ວເນາະ ຫຼືວ່ານ້ຳແຈ່ວນ້ຳຊອດ ຊິເອີ້ນແນວໃດກໍໄດ້ ເພາະວ່າພໍ່ເຖົ້າໂຄໂລກໍໄດ້ເອີ້ນໄດ້ເບິດສອງພຸ້ນລະ ນ້ຳແຈ່ວ ນ້ຳຊອດ. ມາເຮັດຕົວນີ້ກິນ ໂອ້ ແຈ່ວກໍແຊບອີ່ຫຼີເນາະ. ຄັກໆໆ ແຈ່ວ. ແລະ ອັນນີ້ເປັນຜັກຕັງໂອເນາະ ແຕ່ວ່າຄວາມຫອມຂອງຜັກຕັງໂອນີ້ ມັນຊິມາເຂົ້າກິນກັບອັນໂຕນ້ຳຊຸບຂອງເຮົາ. ມັນມີກິ່ນຂີງ ຫອມຂີງ ແລ້ວກໍຫອມເບລີ ແລ້ວກໍຫອມໂສມ ກິ່ນໂສມຂຶ້ນມາທັນທີເລີຍ. ແລ້ວກໍບາດນີ້ຜັກຕັງໂອເຂົ້າມານີ້ ມັນກົມກ່ອມ ໂອ້ໂຫ ອ້າຍນ້ອງ ທັງຫອມທັງແຊບຂະໜາດ. ໂອເຄ ມາກິນນຳກັນ. ເລື່ອງຮ້ອນບໍ່ຕິເລີຍ ຮ້ອນຂະໜາດ. ໂອເຄ ມັນມີ ຄືພໍ່ເຖົ້າໂຄໂລມີຫັ້ນ ແປວ່າມັນຢູ່ທາງລຸ່ມ. ໂອເຄ ບໍ່ເຫັນ ອັນມັນມີເສັ້ນລ່ອນເນາະ ມີເສັ້ນລ່ອນພ້ອມ ແລ້ວກະມັນມີຍົກໃຫ້ອີກແຕ່ສອງ ມັນມີປາໝຶກ ລູກຊີ້ນປາ ອັນຊີ້ນສາມຊັ້ນ ແລ້ວກະກຸ້ງ ແລ້ວກະບາດນີ້ເລື່ອງຜັກຄືກັນເນາະ. ໂອເຄ ເອົາມາ ຜັກຂອງເຮົາມັນຊິມີຫຍັງ? ຜັກຂອງເຮົາມັນຊິມີ ໂອເຄ ໜຶ່ງ ໂຕນີ້ເຫັດສີຂາວໆເນາະ ເຫັດທີ່ແບບພໍ່ເຖົ້າໂຄໂລບອກວ່າເຫັດເປັນດ້າງໃຫຍ່ໆ ເຮົາແຂນນີ້ຄືເຫັດ ກັບບ້ານເຮົາວ່າເຫັດປວກຕາບຫັ້ນແຫຼະເນາະ ມັນເຫງົາມັນໃຫຍ່ເນາະ. ແລ້ວກະເຫັດຂາວໆນີ້ກະຊິແມ່ນວ່າເຫັດຂາວເນາະ ຢູ່ໃນຂອນກຸ້ງຫັ້ນແຫຼະ ເຫັດຂາວ ດອກຈຸ້ມໆນ້ອຍໆເນາະ ບ້ານເຮົາເອີ້ນ. ແຕ່ວ່າເຫັດໂຕດຳໆນີ້ມັນເປັນເຫັດຫອມເນາະ ແຕ່ມັນເປັນຊະນິດປຽກໆ ຊະນິດສົດ ມັນເກີດ ເຂົາປິດອອກມາແລ້ວກໍເຂົາເອົາມາຂາຍ. ອັນນີ້ຄືຜັກຕັງໂອ ໂອ້ ຂາດບໍ່ໄດ້ແມ່ນຜັກຕັງໂອ ອ້າຍນ້ອງເພິ່ນມານຳກັນ ເຂົາເວົ້າຂາດບໍ່ໄດ້ແລ້ວກະຊິວ່າແນວໃດຕໍ່ໄປ ຂາດບໍ່ໄດ້. ຄັນຂາດບໍ່ໄດ້ກະລົງນຳແມ່ ຜັກຕັງໂອຂອງເຮົາເນາະ. ໂອເຄ ເອົາລົງ ບາດນີ້ກິນໄວ້ກ່ອນ. ໂອ້ ເຂົ້າທ່າ ເຂົ້າທ່າ ອ້າຍນ້ອງ ເຂົ້າທ່າ ເຂົ້າທ່າຫຼາຍ. ບາດນີ້ເຮົາຊິເອົາຜັກຕັງໂອລົງແລ້ວ ແຕ່ເລື່ອງຜັກນາງອັງຫຍາ ລູກຊີ້ນເຕັມຢູ່ນີ້ ພໍ່ເຖົ້າໂຄບໍ່ສາມາດຊິເອົາຖິ້ມລົງອີກແລ້ວ ເພາະກິນບໍ່ເບິດ ມັນຫຼາຍໂພດ. ມາກິນຊ່ອຍກັນໄວ້ ມາກິນຊ່ອຍກັນ. ແຕ່ວ່າກຸ້ງໂຕນີ້ມັນຍັງບໍ່ທັນສຸກ ມັນຍັງບໍ່ທັນສຸກປານໃດ ພໍ່ເຖົ້າຊິເອົາລົງ ເພາະວ່າມັນຍັງອອກສຸກດິບ ເພາະວ່າພໍ່ເຖົ້າຄັນວ່າກິນສຸກດິບແລ້ວມັນຢາກເຈັບຫົວເນາະ. ພໍ່ເຖົ້າໂຄຊິບໍ່ກິນສຸກດິບ ຊິຂໍໃຫ້ເປັນກິນໂຕນີ້ເປັນອອກສຸກດິບຊະດີກ່ອນ ເພາະວ່າໂຕນີ້ມັນເຂົ້າກັນກັບແຈ່ວໄດ້ເນາະ. ໜຶ່ງແຈ່ວຂົມ ແຈ່ວຂີງ ແຈ່ວເຜັດ ອັນນີ້ມາ ຫຼັງຈາກແຈ່ວຂົມ ແຈ່ວຂີງ ແຈ່ວເຜັດແລ້ວ ມີຫຍັງຊິຕິດຕາມມາ? ໂອເຄ ຕິດຕາມມາຄືວາຍເນາະ. ອັນນີ້ແມ່ນເຕົ້າຫູ້ ຄືບໍ່ກິນເຕົ້າຫູ້ໃຫ້ເບິ່ງແດ່? ໂອເຄ ພໍ່ເຖົ້າໂຄກິນເຕົ້າຫູ້ໃຫ້ເບິ່ງ. ເຕົ້າຫູ້ນີ້ກໍຈະແຊບ ມັນເປັນທີ່ແບບຄົນທີ່ແບບວ່າເຂົາບໍ່ຢາກກິນພວກກິນຊີ້ນ ຫຼືວ່າເປັນພວກຄວາມແບບວ່າ ໜຶ່ງ ຄວາມດັນ ສອງ ພວກທີ່ເປັນເລື່ອງໃນຮ່າງກາຍຂອງເຮົາເນາະ. ແຕ່ບາງຄົນເຂົາກໍບໍ່ຕ້ອງການມັນ ບາງຄົນເຂົາກໍກິນເຕົ້າຫູ້. ໂອເຄ ມາກິນລອງເບິ່ງ. ແຕ່ວ່າພໍ່ເຖົ້າໂຄມັກເຕົ້າຫູ້ຢູ່ແລ້ວ ບໍ່ໄດ້ເປັນຫຍັງດອກ. ເຕົ້າຫູ້ນີ້ເປັນອາຫານເສີມອັນໜຶ່ງ. ເຕົ້າຫູ້ມັນກໍນຸ້ມໆ ແບບເຕົ້າຫູ້ທອດ. ຖ້າເຮົາເຮັດແບບໃສ່ຈຸ່ມຊີ້ນ ຫຼືວ່າດາດຊີ້ນ ຫຼືວ່າຊິເຮັດຮາກພາດຫຍັງກໍແລ້ວແຕ່ ມັນຄ້າຍໆຄືຈະອອກເປັນແບບຄ້າຍໆລູກຊີ້ນເນາະ. ມັນຄ້າຍໆຄືລູກຊີ້ນ ແຕ່ວ່າຊິໄປກິນເຕົ້າຫູ້ນີ້ກັບລູກຊີ້ນນີ້ ເວລາຫຍ້ຳມາຊິອອກນຸ້ມໆ ກອບໆ. ບາງເທື່ອອາດຈະບໍ່ເຂົ້າໃຈວ່າມັນເປັນເຕົ້າຫູ້ບໍ່ ບໍ່ເຂົ້າໃຈ. ແຊບເລີຍ ແຈ່ວນີ້ກໍແຊບສຸດຍອດເລີຍ. ແຕ່ວ່າມັນເປັນລູກຊີ້ນປາເນາະ ມັນມີຄົບຢູ່ໃນນີ້ລະ. ຊິກິນໃຫ້ເບິ່ງ. ໂອເຄ ລູກຊີ້ນປາກັບເຕົ້າຫູ້ຄ້າຍໆຄືກັນ. ແລ້ວຕໍ່ມາຊິກິນກຸ້ງໃຫ້ເບິ່ງເນາະ ອ້າຍນ້ອງເນາະ. ໂອ້ໂຫ ຍັງຮ້ອນ ຍັງຈັບບໍ່ໄດ້. ຂໍກ່ອນ ຂໍຊວນນ້ຳກ່ອນບາດໜຶ່ງ. ບາດນີ້ລະພໍ່ເຖົ້າໂຄຊິມາກິນກຸ້ງໃຫ້ເບິ່ງນະ. ກຸ້ງກໍປະມານນີ້ລະອ້າຍນ້ອງ ສາຍນີ້. ແຕ່ວ່າຄັນແມ່ນຢູ່ບ້ານເຮົາກໍຄືວ່າຢູ່ໄທ ຢູ່ລາວ ຢູ່ຂະເໝນ ຫວຽດນາມ ມັນອາດຄືຊິບໍ່ແພງປານໃດ ພໍຊິກິນໄດ້ເນາະ. ຢູ່ນີ້ນີ້ປະມານ 20 30 ໂຕນີ້ກໍເກືອບ 40 50 ແລ້ວແຫຼະເນາະ ກຸ້ງແພງຫຼາຍ. ໂອ້ ສຸດຍອດ ສຸດຍອດອ້າຍນ້ອງ. ຂ້ອຍບາດໜຶ່ງ ຂ້ອຍເບິ່ງບາດໜຶ່ງເນາະ ອ້າຍນ້ອງເນາະ. ອັນນີ້ບໍ່ແມ່ນວ່າມາເຮັດກິນອອກລາຍການເດ້ ບໍ່ແມ່ນ ບໍ່ແມ່ນ ອ້າຍນ້ອງເຮັດກິນແທ້ໆ ເຮັດກິນໃນເຮືອນ ກໍເລີຍແບບວ່າໄດ້ມີໂອກາດ ກໍເລີຍເອົາຮູບພາບ ຫຼືວ່າວິດີໂອນີ້ອອກມາໃຫ້ເອື້ອຍ ຫຼືວ່າປ້າ ນ້ອງນຸ່ງລູກຫຼານເນາະ ທຸກໆຄົນ ຫຼືວ່າພໍ່ປ້າ ພໍ່ປູ່ ພໍ່ຍ່າຕາຍາຍເນາະ ໃຫ້ເບິ່ງເນາະ ວ່າພໍ່ເຖົ້າໂຄໂລວິທີການເຮັດການກິນເປັນແບບນີ້ ກິນແບບວ່າບໍ່ໄດ້ອອກລາຍການດອກ ກິນແບບວ່າເອົາມາກິນໃນຄອບຄົວຊື່ໆເນາະ. ໂອເຄ ໃຫ້ຂໍຢູ່ດີມີແຮງທຸກຜູ້ທຸກຄົນທີ່ໄດ້ຕິດຕາມ ແລະ ໃຫ້ກຳລັງໃຈຕະຫຼອດ ແລະ ພໍ່ເຖົ້າໂຄໂລຂໍຂອບອົກຂອບໃຈມາໃນບ່ອນນີ້ ທີ່ວ່າພໍ່ເຖົ້າໂຄໂລບໍ່ໄດ້ຄອມເມັນ ຫຼືວ່າບໍ່ໄດ້ຕອບລາຍການທີ່ວ່າເອື້ອຍນ້ອງປ້າລຸງໄດ້ຄອມເມັນມາ ບໍ່ໄດ້ຕອບ ເພາະວ່າພໍ່ເຖົ້າໂຄໂລຕອບບໍ່ໄຫວ ມັນຫຼາຍໂພດ ແລະ ພໍ່ເຖົ້າໂຄໂລຊິຂໍມາຂອບອົກຂອບໃຈ ແລ້ວກໍຊິຕອບຄຳຄອມເມັນຢູ່ໃນນີ້ວ່າ ໂອເຄ ທຸກຄົນໃຫ້ກຳລັງໃຈພໍ່ເຖົ້າໂຄໂລ ພໍ່ເຖົ້າໂຄໂລຂໍຂອບໃຈຫຼາຍໆ. ໂອເຄ ເຈີກັນໃໝ່ອາທິດໜ້າ ຫຼືວ່າເວລາໜ້າ ແຕ່ວ່າຢ່າລືມເດີ ມັນມີລາຍການລາຍການໜຶ່ງໃຫ້ຕິດຕາມຢູ່ໃນຊ່ອງຢູທູບຂອງພໍ່ເຖົ້າໂຄໂລເນາະ ອ້າຍນ້ອງເນາະ. ແຕ່ວ່າໂອເຄ ຂໍໃຫ້ຢູ່ດີມີແຮງ ຖືກຫວຍລວຍເບີ ໂອເຄ ໃຫ້ລ່ຳລວຍ ລ່ຳລວຍທຸກຄົນ.